ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ມື້ນີ້ບ່າວນຶກກັບສາວລີມາບ້ານນ້ອງປາເຢ້ງ ນ້ອງປາຍົງ ນ້ອງຫຼ້າເນາະ ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ. ພໍດີມີອັນຜູ້ໃຫຍ່ໃຈດີເພິ່ນເນາະ ຝາກຢາພື້ນເມືອງມາໃຫ້ແມ່ນ້ອງປາເຢ້ງເນາະ. ກະຝາກມາຫຼາຍມື້ແລ້ວເນາະ FC ເພິ່ນຝາກມາຫຼາຍມື້ແລ້ວ. ອ້າຍປຸ້ນພີ່ນ້ອງເນາະ FC ທາງຝັ່ງໄທເນາະ ຜູ້ໃຫຍ່ໃຈດີເພິ່ນຊື່ວ່າອ້າຍປຸ້ນ ຝາກຢາມາ ແລ້ວກະມີທັງຢາ ແລ້ວກະມີທັງອັນເປັນຂອງອີ່ຫຍັງ ບ່າວນຶກກະບໍ່ຮູ້ເນາະ ບໍ່ໄດ້ເບິ່ງເດ້. ນີ້ຢູ່ໃນນີ້ເນາະ ດຽວຈັກໜ້ອຍໃຫ້ນ້ອງປາເຢ້ງແກະເນາະ. ເຈົ້າຜິດຊື່. ຮະ? ເຈົ້ານ້ອງປາເຢ້ງ. ຫານ້ອງປາເຢ້ງ. ບ່າວນຶກຫຼົງພີ່ນ້ອງເນາະ ຖ່າຍຫຼາຍຄົນຫຼົງ ຫຼົງວ່າປາຍົງຢູ່. ຮະ? ບຶດກ່ອນ ໄປ. ນ້ຳຫວານໝົດແລ້ວບໍ່? ນ້ຳຫວານໝົດແລ້ວບໍ່? ຍັງຢູ່. ແມ່ເຮັດນ້ຳຫວານເດີ. ສະບາຍດີ ສະບາຍດີແມ່ນ້ອງປາ. ສະບາຍດີ. ໂດຍ ສະບາຍດີສາວນ້ອຍ ສີ່ຄົນ ຫາກິນຂະໜົມ. ຖ້າບ່າວນຶກກ່ອນເດີ. ກໍຊິບອກລາວ ກິນຂະໜົມຫຼາຍນີ້ ຍິ້ມ ຍິ້ມໃຫ້ເບິ່ງດູ ແຂ້ວງາມບໍ່? ຮະ? ຍິ້ມ ພາສາມົ້ງວ່າຈັ່ງໃດກໍຍິ້ມ? ລົວ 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 ລົວ. ເບິ່ງແຂ້ວເດີ ຜູ້ໃດ ແຂ້ວຜູ້ໃດງາມ ກິນຂະໜົມຫຼາຍ. ນ້ອງປາ ນ້ອງແກະກ່ອງຢາໜ່ອຍດູ. ແກະກ່ອງຢາ. ຢາ ພີ່ປຸ້ນເດີ ອ້າຍປຸ້ນເດີ ຝາກມາໃຫ້. ມີທັງຢາ ແລ້ວກໍມີທັງຂອງ ກໍບໍ່ຮູ້ເທື່ອວ່າມັນມີອີ່ຫຍັງເດຢູ່ນີ້. ຂະໜົມຕິບໍ? ໜ້າຈະເປັນຂະໜົມບໍເດ. ຢາ ກະຍັງບໍ່ຮູ້ວິທີກິນນະນະ. ບ່າວນຶກແຊັດຫາອັນອ້າຍປຸ້ນເນາະ ອ້າຍປຸ້ນຍັງບໍ່ທັນຕອບແຊັດເທື່ອ. ເບິ່ງລະວັງມັນດັບເດ້ ຈັກໜ້ອຍບໍ່ໄດ້ຕົ້ນຄລິບຊ້ຳຄືມື້ນັ້ນ ໄດ້ຕອນສຸດທ້າຍ. ຕັດ ແກະເບິ່ງເລີຍຫວາ? ຮະ? ແກະເບິ່ງເລີຍຫວາ? ແມ່ນ ແກະເລີຍ. ມື ຝາກມາທາງໄປສະນີທຸກຄົນເນາະ ລະ ອັນຫຍັງເກາະ ຄ່າສົ່ງນີ້ແພງແຮງ ແຕ່ວ່າມັນປອດໄພຊື່ໆ. ຖ້າຝາກອະນຸສິດນີ້ມັນອາດຈະຫຍຸ້ງຍາກເດ້ເນາະ ຫຍຸ້ງຍາກຢູ່ບ່ອນທີ່ເຂົາ ອັນ ບໍ່ຄ່ອຍສົ່ງບິນໃຫ້ມາຫຍັງຫັ້ນນະ. ແກະເບິ່ງດູ. ຂອບໃຈປຸ້ນຫຼາຍໆເດີ ຂອບໃຈ. ຂອບໃຈກ່ອນເນາະ ບໍ່ຮູ້ວ່າແມ່ນອີ່ຫຍັງຢູ່ນີ້ ລະເບີດບໍ່ຈັກເນາະ. ຢອກນ້ອງປາເຢ້ງພີ່ນ້ອງເນາະ. ອ້າຍປຸ້ນວ່າຢາພື້ນເມືອງ. ມື້ນີ້ບໍ່ເຫັນອ້າຍປຸ້ນອອນລາຍ ແຊັດຫາຖາມເລື່ອງແບບກິນຫັ້ນນະ ກິນແນວໃດຫັ້ນນະ ວິທີກິນຢາ ແຕ່ກໍບໍ່ຮູ້ວ່າເປັນຢາແນວໃດ ເປັນເມັດຫຼືເປັນແນວໃດ. ໂອ້ ມີຫຼາຍຢ່າງເນາະ. ແມ່ນ. ເອົ້າ ມີທັງອີ່ຫຍັງແດ່ນີ້? ໂອ້ ແກ່ນຜັກ ຂະໜົມເດ້ທຸກຄົນ. ເອົ້າ ຕົວທີໜຶ່ງ ຂະໜົມທຸລຽນ. ທຸລຽນເດີ. ວ້າວ ຂອບໃຈເດີ. ມື້ນັ້ນເຮົາກິນອັນເປັນສົດໆເນາະ. ແມ່ນ. ອັນນີ້ມັນເຮົາກິນແບບເປັນຂະໜົມ ຂະໜົມທຸລຽນທຸກຄົນເນາະ. ຕໍ່ໄປຫຍັງຫັ້ນນະ? ຮະ? ມີຫຍັງຢູ່ຫັ້ນ? ໂອ້ໂຫ ອາດຈະແມ່ນເຈຍ ແນວໃດ? ບັດເຊີນ. ບໍ່ ບໍ່ ອັນນີ້ແນະນຳໃຫ້ກິນ. ອໍໆ ວິທີກິນຢາ. ແມ່ນ. ອໍໆ ໂອເຄ. ອຶບ ຕໍ່ໄປແກ່ນຜັກມານີ້ ອີ່ຫຍັງ? ອັນນີ້ຢາ ຢາບໍ່? ຄິດວ່າແມ່ນແກ່ນຜັກ. ບໍ່. ນ້ອງປາອ່ານພາສາໄທໄດ້ບໍ່? ພາສາອັງກິດບໍ່? ເອົາໄວ້ທາງນັ້ນກ່ອນເນາະ ອັນນີ້ປະໄວ້ທາງນີ້. ອັນນີ້ກໍຢາ ເປັນເມັດ ຢາເມັດ. ກໍລອງກິນຫຼາຍຢ່າງເນາະ. ກໍແມ່ນ້ອງປາກໍກິນມາຫຼາຍຊະນິດຫຼາຍຢ່າງແລ້ວແຫຼະ ອັນເປັນຢາພີ່ນ້ອງເນາະ. ກໍບຶດດີບຶດ ອັນເປັນຄືເກົ່າຫັ້ນນະ. ເອົາ ຕໍ່ໄປກະຢາ. ອັນນີ້ກະຢາ. ໂອ້ ມີຫຼາຍຢ່າງແທ້ເກາະ. ນ້ອງປາແກະມາກິນຄາບ ຄາບໜຶ່ງໃນສ່ຳນີ້ເນາະ. ດຽວໜ້າຈຶ່ງຖາມລາຍລະອຽດອີກນຳອ້າຍປຸ້ນເນາະ ຢ່າຟ້າວກິນເທື່ອ. ອັນນີ້ກະຢາ. ນີ້ກະຢາເນາະ. ມີຫ້າຫຼອດ. ຫ້າຫຼອດເນາະ. ແມ່ນ. ດຽວແກະມາເບິ່ງ ອັນມັນເປັນແນວໃດ? ເປັນນ້ຳບໍ່? ບໍ່ແມ່ນເປັນຫຼອດ ເປັນປ່ອງຕິອັນນີ້ນະ. ບໍ່ ມັນມີນ້ຳຢູ່ໃນ ເປັນນ້ຳ ນ້ຳເປັນ ແມ່ນບໍ່? ແມ່ນ. ເອີ ນ້ຳໄວ້ກ່ອນ ແຕ່ຈະບໍ່ຕ້ອງ ຢ່າຟ້າວກິນເຖາະເດີ ບັດນັ້ນ ວ່າສີດກໍໂຕນີ້ນະ ຖາມລາຍລະອຽດກ່ອນ. ເອີ ແມ່ນ ອັນທີ່ຄັນເປັນຄືອັນກ່ອງສະເປແມ່ນບໍ່? ເອີ ໜ້າຈະແມ່ນສີດ ແລ້ວກະອັນນີ້ ແກ່ນໝາກອຶ ແລ້ວກະ ແມ່ກໍເດີ ສາລີ. ອັນນີ້ແມ່ນຫຍັງເກາະ? ແກ່ນໝາກອຶ. ແກ່ນໝາກອຶ ທຸກຄົນເນາະ. ຟັກທອງ. ຟັກທອງ ເອີ ພາສາໄທຟັກທອງເດີ. ແລ້ວກະອັນນີ້ແກ່ນຜັກ ແກ່ນຜັກກາດຂາວບໍ່? ແມ່ນ ຜັກກາດຂາວ. ເອີ ໂທ້ໆ ນ້ອງປາຊິເຮັດຢູ່ໃສເນາະ ສວນຜັກນ້ອງປາ. ແຕງໂມເດ້ທຸກຄົນ. ນີ້ແກ່ນດອກໄມ້. ໂຄດມັກເລີຍ. ປາ ດອກໄມ້. ມີຫຼາຍຊະນິດກໍ ມີຫຼາຍຊະນິດເລີຍ. ເອີ ດອກໄມ້ ລອງແກະເບິ່ງດູ. ລອງເບິ່ງວ່າມັນ ກິນ ແມ່ເຮັດບໍ່ໄດ້. ວ້າວ ບໍ່ ໃຫ້ອ້າຍກໍໄດ້ ອ້າຍເຮັດກໍໄດ້. ເບິ່ງດູ ໂອ້ ມີຫຼາຍ ເອີ ງາມເນາະ. ນີ້ ວ້າວ ນີ້ເດ້ ງາມ. ດອກມັນຫຍັງຫັ້ນນະ? ດອກກຸຫຼາບບໍ່? ແມ່ນບໍ່? ດອກກຸຫຼາບ. ດອກອັນນີ້ເດ້. ດອກ ເອີ ດອກອັນນັ້ນແດ່ເນາະ ເຮົາບໍ່ຮູ້ຊື່. ດອກອັນນີ້ເດ້. ດອກອັນນີ້ເດ້ ບໍ່ຮູ້ຊື່ແຕ່ດອກ ດອກນີ້ເດ້. ດຽວ ມັນກໍບໍ່ມີຊື່ບໍ່? ຊື່ຢູ່ໃສ? ນີ້ນະ ຕົວນີ້ນະ ນີ້ ຫອມໆ ມິກ ອີຫຍັງຄືກັນໝົດນີ້ ມິກຄືກັນນີ້ນະ. ຕົວນີ້ແມ່ນຄິດດີ ເກັບປີໂຕ້. ອໍ ປ້າ ແຕ່ລະຊະນິດນີ້ງາມແຮງພີ່ນ້ອງເນາະ. ດົມເບິ່ງກໍຫອມ. ມັນເປັນເຈຍຫອມໄດ້ຈັ່ງໃດນະ? ຂອບໃຈຫຼາຍໆເດີ. ໂດຍ. ງາມແຮງ. ເອົາ ຕໍ່ໄປມີອີ່ຫຍັງແດ່? ແກ່ນໝາກຫຸ່ງ. ແກ່ນໝາກຫຸ່ງ. ໂດຍ. ວ່າໝາກຫຸ່ງກໍຮູບກໍ ໂອ້ ອັນນີ້ເຮົາຕຳສົ້ມເນາະ ຄັກເນາະ ມັນຍາວເດ້ເນາະ. ແມ່ນ. ໂອ້ຍ ດຽວເບິ່ງໜຶ່ງກ່ອນເດີ ເບິ່ງເຄື່ອງເອື້ອຍປາເຢັງກ່ອນ ກິນຂະໜົມ. ແກ່ນໝາກໂມ. ແກ່ນໝາກແຕງໂມພີ່ນ້ອງ ແຕງໂມ. ຮະ? ເປັນຕາໜ້າແຊບ. ແມ່ນຕາໜ້າແຊບເນາະ ມັນຍາວເດ້ ເວລາເຮົາເຮັດສົ້ມຕຳ. ເຄືອຍາວພີ່ນ້ອງ ເຄືອຍາວ ເຄືອສັ້ນ. ແມ່ນ. ເຄືອ ມີຫຼາຍຊະນິດ. ເອີ ເຄືອ ກໍມີ ມີໝາກເຜັດ. ໂອ້ ບໍ່ແມ່ນ. ອີຫຍັງ? ເອີ ອີຫຍັງເກາະ? ຫົວໄຊເທົາ. ຫົວໄຊເທົາ. ອ້າຍບໍ່ຮູ້ເດ້ ມັນຄືກະລົດເນາະ. ແມ່ນ. ກະອັນນີ້ໝາກເຜັດ. ໝາກເຜັດ. ແກ່ນໝາກເຜັດ ແກ່ນຜັກບົ້ງ. ຜັກບຸ້ງ. ມີແກ່ນຫຍັງເກາະ? ໝາກຖົ່ວ ຖົ່ວພູ. ຕໍ່ໄປ ອັນນີ້ ຖົ່ວຍາວ. ຖົ່ວຍາວ. ແມ່ນ. ຖົ່ວຝັກຍາວ. ເອົາ ມີແກ່ນອີຫຍັງອີກ? ອັນນີ້ເດ້ ແກ່ນສາລີ. ສາລອຍສາລີ. ມີຫຼາຍຊະນິດເລີຍ. ມີຫຼາຍຊະນິດເລີຍ. ແມ່ນ. ວ້າວ ອ້າຍປຸ້ນເພິ່ນກໍຮູ້ວ່ານ້ອງປາມັກປູກສາລອຍສາລີ ເຂົ້າໂພດອີຫຍັງເນາະ. ເອີ ເຮັດການກະເສດນີ້ນະ. ແລ້ວອ້າຍປຸ້ນເພິ່ນກໍເຂົ້າໃຈນ້ອງປາ ມີຫຼາຍສີເລີຍ. ຝາກອັນສາລອຍມາໃຫ້ນ້ອງປາປູກເນາະ. ເອີ ແມ່ນ. ເອີ ປູກຍາມນີ້ແຫຼະ ນ້ອງປາເນາະ ຝົນຕົກໃສ່. ແມ່ນ ແມ່ນ ຍາມນີ້ແຫຼະ. ນ້ອງເຮັດສວນຢູ່ໃສ? ນ້ອງປາ ຖາງແລ້ວບໍ່? ຈູດແລ້ວ. ຖາງແລ້ວ. ເອົາ ຕໍ່ໄປ. ເອີ ຫຼາຍຊະນິດແຮງ. ຕໍ່ໄປ ອັນນັ້ນອີຫຍັງນະ? ກະອັນນີ້ ນັ້ນແມ່ນຫຍັງ? ຄຸນວ່າອັນກະສາລີຊີ້ນະ. ສາລີນະ. ແມ່ນ. ເອີ ໄປທາງສວນເດີ ມື້ອື່ນທາງສວນເດີນ້ອງປາເດີ. ໂອ້ຍ ແບບນີ້ຫວາ. ເປົ່າໄຟ. ເອົາສາລີ. ໂອ້ ທາງນີ້ເນາະ. ທາງນີ້. ເອີ ເອີ ອໍ ດຽວ ທາງນີ້ເນາະ. ແນວໃດເກາະ? ອ້າຍກໍຍັງງົງຢູ່ນີ້. ເອົາສາລີໃສ່ນີ້ເນາະ. ເອີ ແມ່ນຕິ. ຊຸກໃສ່ຫັ້ນແລ້ວກໍປຶດ ແມ່ນຫຍັງເກາະ? ອັນເຂົ້າໂພດນະ ເຂົ້າໂພດແກ່ນະ. ແມ່ນ. ອໍ ໃສ່ນີ້ແຫຼະ ເຮົາບໍ່ຖ້າແກະເນາະ. ເອີ ແມ່ນ. ຊີ້ເນາະ. ປຶດ ເຂົ້າຕັ້ງໜ້ອຍໄດ້ບໍ່? ຕັ້ງໃນນີ້ບໍ່? ແມ່ນບໍ່? ເອີ. ບໍ່ຮູ້ຄືກັນ. ຫຼືວ່າຊອກອຸປະກອນອີກມາໃສ່. ລອງເອົາມືຊຸກໃສ່ນີ້ບໍ່? ລອງ ແດດອອກແລ້ວເນາະ. ແມ່ນ້ອງປານນີ້ມີປະສົບການຫຼາຍຢູ່. ຕັ້ງແບບນີ້. ເອີ ຕັ້ງແບບນີ້. ຕັ້ງແບບນີ້ເນາະ. ກະແກງຄືອັນເຂົາແກງຈັກ ໄມ້ຊິງ ໄມ້ຊ່ຳນີ້ນະ ໄມ້ຊ່ຳນີ້ມາ ຕອກຊ່ຳນີ້. ນີ້ເຂົາມີນັອດນີ້ເນາະ. ແມ່ນບໍ່? ມີນັອດນະ. ຫັນໃຫ້ມັນໜັກ ມັນແຂງແຮງ ແໜ້ນດີໆ ແລ້ວກໍ ເຮົາປູ ເຮົາປູ. ເອີ ຕອກຊ່ຳນີ້ແລ້ວເຮົາເຮັດ ໂດຍ ຍັດຊ່ຳນີ້. ອໍ ແມ່ນ້ອງປາເຂົ້າໃຈ. ເອີ ແມ່ນ້ອງປາມີປະສົບການຫຼາຍເດ້ເນາະ. ເອີ ແມ່ນ້ອງປາເຄີຍເຮັດມາແລ້ວ ຜ່ານມາເບິດແລ້ວເນາະ. ແມ່ນ້ອງປາເຂົ້າໃຈ. ນ້ອງປາເຂົ້າໃຈຢູ່. ເມື່ອກີ້ຄິດວ່າມັນປືນເຂົາເນາະ ຄືປືນນີ້. ເອົາ ຕໍ່ໄປມີຫຍັງແດ່ ໝົດແລ້ວບໍ່? ເອີ ອັນນີ້ກ່ອງຫຍັງ? ຂອງນ້ຳ. ອໍ ຈອກ. ຈອກ ບໍ່ແມ່ນນ້ຳ. ຈອກອັນເລັກຫັ້ນຕິ ໃສ່ນ້ຳແຂງບໍ່? ແມ່ນ. ບໍ່ໃຫ້ນ້ຳແຂງລະລາຍງ່າຍ. ເບິ່ງດູ ສີງາມບໍ່? ໂອ້ ໜ້າຮັກແທ້. ມີຊາຍ ເອີ ໄປໂຮງຮຽນກໍເອົາໄປນຳເນາະ. ເທີ ວ້າວ ຕາຮັກແທ້. ລອງເບິ່ງທາງໃນດູງາມບໍ່? ອັນນັ້ນມັນຊາຍບໍ່? ຊາຍ. ວ້າວ ໂອ້ ມີເງິນເດ້. ແບບວ່າ ເອີ ວ້າວ ເບິດ. ເອົາ ກິນຂະໜົມເຮົາບັດນີ້ ຂະໜົມທຸລຽນ. ທ່ານຜູ້ຊົມ ຫັນກ້ອງໄປພຸ້ນ. ເອີ ຖ່າຍນີ້ກ່ອນເດີ. ອັນນີ້ເອົາຂະໜົມກ່ອນເດີ ຂະໜົມໄປແຈກສາວນ້ອຍກ່ອນ. ເປີດໄວ້ເລີຍ ເປີດໄວ້ເລີຍ ບໍ່ຕ້ອງປິດ. ຂະໜົມມາແຈກສາວນ້ອຍກ່ອນ ແຈກສາວນ້ອຍກ່ອນ. ເອີ ອີບແລ້ວມາອ່ານ. ຂະໜົມແຈກຜູ້ສາວນ້ອຍກ່ອນ. ນີ້ ຂະໜົມ ຂະໜົມ ຂະໜົມນີ້ກໍເປັນເງິນຂອງຜູ້ໃຫຍ່ໃຈດີ FC ເພິ່ນຝາກໃຫ້ບ່າວນຶກຊື້ຂະໜົມໃຫ້ເດັກໆເນາະ ແຈກເດັກໆ. ຂະໜົມ ແມ່ນແຫຼະ. ສາວນ້ອຍ. ອັນນີ້ຂອງນ້ອງລາວ ບໍ່ແມ່ນ ຂອງນ້ອງປາເຢັງ. ຖ່າຍຫຼາຍຄົນແລ້ວລືມນ້ອງລາວ່າຊັ້ນ. ຄືນ້ອງລາຢູ່. ມື້ນີ້ວັນເກີດນ້ອງລາເດ້. ຜົວເຈົ້າ ຜົວເຈົ້າ. ໃນຄູສອນບໍ່? ຜົວເຈົ້າ. ເອີ ຈັກໜ້ອຍໄປແຈກເດັກໆຢູ່ເຮືອນນ້ອງລາເດ້ ເຮືອນນ້ອງປາຍົງເດ້ ເຮືອນນ້ອງໃຈເດ້. ເດັກໆຫຼາຍໂພດ. ເອີ ມື້ນີ້ນ້ອງ ຂອບໃຈອ້າຍປູນຫຼາຍໆເດີ ທີ່ຍັງຊື້ຢາ ແລ້ວກະຊື້ຢາມາຝາກແມ່ ແລ້ວກະຊື້ແກ່ນສາລີ ສາລອຍ ແລ້ວກະແກ່ນຜັກ ແກ່ນໝາກຫຸ່ງ ໝາກໂມ ອີ່ຫຍັງໃຫ້ນ້ອງປາໄດ້ເດີ ແລ້ວກະຊື້ ເອີ ມີຈັກຢ່າງກໍ? ເອີ ຢານີ້ບໍ່ ດຽວຟ້າວກິນເທື່ອ ດຽວຖາມລາຍລະອຽດນຳອ້າຍປູນອີກຕື່ມເທື່ອໜຶ່ງ. ເອີ ປະເພດເຫຼັກເຂົາກໍຝາກມາໄດ້ເນາະ. ປະເພດເຫຼັກກໍຝາກມາໄດ້. ສີ່ຢ່າງ ສີ່ຢ່າງ. ໂອ້ ຂຽນໄວ້ນີ້ ແຕ່ວ່າພາສາໄທເດ້ ອ່ານພາສາໄທໄດ້ບໍ່? ນ້ອງປາອ່ານໄດ້ບໍ່? ອ່ານໄດ້ເດ້ ໜ້ອຍໜຶ່ງ. ຄວາມເປັນຫ່ວງເປັນໃຍຂອງ FC ເນາະ. ແຕ່ລະຄົນເນາະ ເປັນຫ່ວງເປັນໃຍ ແມ່ນ ນ້ອງປາເຢັງ ຢາທາບໍ່ນີ້? ທາ ລອງໃສ່ເບິ່ງເນາະ. ຢາອີ່ຫຍັງກໍລອງກິນ ລອງທາ ລອງສີດເບິ່ງ ບາງທີອາດຈະດີ. FC ເພິ່ນກໍຝາກຢາໃຫ້ແມ່ນ້ອງປາເຢັງຫຼາຍຄົນແລ້ວແຫຼະ. ຂອບໃຈຫຼາຍໆເດີລູກເດີ. ຂອບໃຈຫຼາຍເດີ ແມ່ນ້ອງປາ ຂອບໃຈ. ໃຫ້ເງິນໄດ້ຫຼາຍໆເທົ່າຕື່ມເດີ. ໂອ້ຍ ຂໍໃຫ້ລ່ຳລວຍເງິນທອງ ໝານໆ ປັງໆ ເດີ. ນ້ອງປາກໍຕັ້ງໃຈຮຽນເດີ. ແມ່ນ້ອງປາກໍຂໍໃຫ້ຫາຍດີໄວໆ ກິນຢານີ້ກໍຕ້ອງດີເດີ. ສາທຸ. ໂດຍ ໂອ້ ເອົ້າ ເຫຼັກກໍເຂົາຄືວ່າເອົາຂ້າມປະເທດໄດ້ເນາະ ເຫຼັກແບບນີ້ນະ. ແມວ ມາ ຂອບໃຈ FC ຫວາ? ຂອບໃຈຜູ້ໃຫຍ່ຫວາ? ເອົາ ໃຫ້ນ້ອງປາຂອບໃຈ ກໍໄດ້ ຂອບໃຈຫຼາຍໆເດີ. ໂດຍ ຂອບໃຈຫຼາຍ ໆ ນ້ອງປາ ຂອບໃຈຫຼາຍເດີ. ຂອບໃຈຂອບຄຸນເດີ ນ້ອງປາ ຂອບໃຈກໍໄດ້ ອວຍພອນໃຫ້ອ້າຍປຸ້ນເພິ່ນເດ້. ຂອບໃຈອ້າຍປຸ້ນຫຼາຍໆເດີ ທີ່ຍັງຝາກຢາ. ນັ່ງກໍໄດ້. ໂອ້ ມີຫຍັງ? ເອົາ ຄິດບໍ່ມີຫຍັງໄດ໋ ຢູ່ນີ້ໄປ ເຫັນໜ້ານ້ອງປາ ໂອ້ ມັນບັງຈັດ. ໂດຍ ເອົາ ຂອບໃຈອ້າຍປຸ້ນຫຼາຍໆເດີ ທີ່ຍັງຝາກຢາ ແລ້ວກະຝາກແກ່ນຜັກ ແລ້ວກະແກ່ນສາລີສາລອຍ. ໂດຍ ມາໃຫ້ນ້ອງປາປູກແດ່ເດີ ແກ່ນດອກໄມ້ແດ່. ໂດຍ ແລ້ວກະຈອກໃສ່ນ້ຳແດ່ ແລ້ວກະ ປືນແດ່ ປືນແດ່ ຂະໜົມທຸລຽນແດ່ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ. ຂໍໃຫ້ອ້າຍປຸ້ນຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ເອົາໃຫ້ນ້ອງປາ ແລ້ວກະແມ່ນ້ອງປາໜຶ່ງເທົ່າ ແລ້ວຂໍໃຫ້ໄດ້ຮ້ອຍໄດ້ພັນເທົ່າກັບຄືນເດີ. ໂດຍ ຂອບໃຈ ຂອບຄຸນຫຼາຍໆເນາະ. ມື້ແລງນີ້ເລກຊິອອກ 48 ເລກຫຍັງ? ກະຕ່າຍນີ້ ເຫັນບໍ່ 48 48 48 84 ເດ້ ນົກຍູງ. ວ້າວ ນ້ອງປາ ມື້ອື່ນໄປປູກຜັກປູກຫຍ້າອີ່ຫຍັງໃດ. FC ເພິ່ນລົງທຶນໃຫ້ແລ້ວ ຊື້ແກ່ນ ແກງໜໍ່ໄມ້ເລີຍ. ອັນນີ້ມັນແຊບເນາະ. ແກງໃສ່ ໂອ້ ມີຜັກຫຼາຍຊະນິດໃດ ຜັກສະຫຼັດເດ້ກໍ ອັນນັ້ນກ່ອນເນາະ ຢ່າ ດຽວຖາມ ເບິ່ງກຽມເມື່ອກີ້ເດ້ ກຽມມັນ ເຂົາຂຽນວ່າແນວໃດ ປາ ຂຽນແນວໃດ? ອໍ ມີນ້ອງປາເຢັງບໍ່ ຂຽນໃສ່ຫັ້ນ ນີ້ອ້າຍປຸ້ນຂຽນໃສ່ຫັ້ນ ບໍ່ ທາງນອກຫັ້ນແມ່ນບໍ່? ຊື່ນ້ອງນະ ນ້ອງປາ ສປປ ລາວ ວິທີກິນຢາເນາະ. ຕົວໜັງສືງາມ ຕົວໜັງສືງາມເນາະ. ແມ່ນ. ວ້າວ ກໍອ່ານບໍ່ໄດ້ນະ. ກູອ່ານລະເຮຍ ກູອ່ານລະເຮຍ. ເອົາໃຫ້ອ້າຍນຶກອ່ານກໍໄດ້. ນ້ອງປາອ່ານ ອ່ານບໍ່ໄດ້ ຄັນມັນເປັນຕົວພິມອັນໃດ ອ່ານໜ້ອຍໜຶ່ງກ່ອນເນາະ. ຂໍອະນຸຍາດເດີພີ່ນ້ອງເດີ. ອ່ານແຕ່ອັນສະບາຍດີເນາະ. ສະບາຍດີເດີນ້ອງປາ ແລະ ແມ່ນ້ອງປາ. ອ້າຍປຸ້ນຂໍອະນຸຍາດສົ່ງຢາສະໝຸນໄພມາໃຫ້ແມ່ນ້ອງປາກິນ ເພື່ອຮັກສາໂລກເກົາ ໂລກເກົາ ແລະ ຂອງກິນ ຂະໜົມ ແລ້ວກະມະເລັດພັນທຸ ຜັກ ຜົນລະໄມ້ ໄວ້ໃຫ້ນ້ອງປາປູກໄວ້ກິນ. ສ່ຳນີ້ກ່ອນເນາະພີ່ນ້ອງເນາະ. ບໍ່ນຶກກໍອ່ານພາສາໄທບໍ່ຄ່ອຍເກັ່ງປານໃດເນາະ. ມັນກໍມີອັນຕົວທີ່ງ່າຍ ອ່ານງ່າຍ ແລ້ວກະຕົວທີ່ຍາກເນາະ. ອໍ ອັນນີ້ ອ່ານຕົວນີ້ກໍໄດ້ເນາະ. ອາຫານທີ່ຄົນເປັນໂລກເກົາ ໂລກເກົາ ອີ່ຫຍັງນະ ຄວນງົດ ຄວນງົດ ກໍຄື ນີ້ ນ້ອງປາກໍອ່ານໄດ້ຢູ່ດອກ. ກໍມີເຮັດເນາະ ແບບອາຫານທີ່ແບບຕ້ອງຫຼີກລ່ຽງ ບໍ່ຕ້ອງກິນຫັ້ນນະ ບໍ່ຕ້ອງກິນຫຼາຍຫັ້ນແຫຼະເນາະ ກໍຄືເຫັດ ແລ້ວກໍເນື້ອສັດປີກທຸກຊະນິດ ເຄື່ອງໃນສັດທຸກຊະນິດ ໄຂ່ປາ ປາດຸກ ປາໄຊຕັນ ປາຫຍັງນີ້ ປາຊານດິນບໍ ປາຊານດິນ ກົງ ຜັກຊະອົມ ຮູ້ບໍ່? ຜັກຊະອົມຮູ້ບໍ່? ຜັກເນົ່າ ເໝັນໆ ນັ້ນນະ. ອໍ ບໍ່ໃຫ້ກິນ. ຜັກກະທິນ ຮູ້ບໍ່? ຮູ້ຜັກກະທິນເນາະ. ຜັກສະເດົາ ຮູ້ບໍ່? ໜໍ່ໄມ້ ໜໍ່ໄມ້ກໍບໍ່ໃຫ້ກິນ ກະປິກໍບໍ່ໃຫ້ກິນ ຖົ່ວດຳ ຖົ່ວແດງ ຖົ່ວຂຽວ ຖົ່ວເຫຼືອງ ເຄື່ອງດື່ມແອລກໍຮໍທຸກຊະນິດເນາະ ເຫຼົ້າເບຍບໍ່ໃຫ້ກິນເດີ. ນ້ອງອາພົງມາຍັງນີ້? ຈັກໜ້ອຍໄປຫາເດີ. ໂອເຄ ມີແຕ່ສ່ຳນີ້ເນາະ ໃຫ້ນ້ອງປາອ່ານຄືນເດີ ໃຫ້ແມ່ເດີ ອັນອາຫານທີ່ແບບຄະລຳຫັ້ນນະ ບໍ່ໃຫ້ກິນ. ຕໍ່ແມ່ເອາະ ກໍຕໍ່ແມ່. 以前嘛都很多，八九都空啊。 ຕໍ່ ຍ້ອນຕໍ່ອີເບຍລະ ກໍຫຍໍ້ກໍຕໍ່ລະ. ອີເບຍ ອີເບຍ ໝໍເຈກອາປົງເນີ. ມາເອົາຫຍັງ? ມາເອົາເຄື່ອງ. ມາເອົາເຄື່ອງ. ໂດຍ. ເຄື່ອງວ່າຫຍັງ? ມາຊື້. ແມ່ນ ມາ ຊື້ອັນອີຫຍັງ? ພໍປ່ຽນບໍ່? ປາຊານ ບໍ່. ຊື້ເຄື່ອງນຳນ້ອງປາ ນ້ອງປາຍົງຊື້ເຄື່ອງນຳນ້ອງປາ. ອໍ ຊື້ເຄື່ອງນຸ່ງບໍ່? ອໍ ຊື້ແລ້ວກໍຂາຍຕໍ່. ອໍ ໃຊ່. ແທ້ເອື້ອຍປາເຢັງຂາຍຖືກເດ້ເນາະ. ນ້ອງປາຍົງຂາຍຕໍ່ກິນກຳໄລ 2-3 ພັນ ໄປຊື້ຂະໜົມກິນເນາະ. ແມ່ນ. ມື້ນີ້ນ້ອງປາບໍ່ໄດ້ໄປໂຮງຮຽນເນາະ? ແມ່ນ ມື້ນີ້ ພັກບໍ່ມື້ນີ້ນະ? ແມ່ນ. ອໍ ພັກເບິດມື້ບໍ່? ແມ່ນ. ໂອ້ ຄັນພັກເບິດມື້ນີ້ກະຊິມາແຕ່ເຊົ້າເນາະ ບໍ່ຮູ້ເດ້. ຢ່າຟ້າວກິນຫັ້ນເດີ. ດຽວອ້າຍຊິຖາມມັນ ອ້າຍປຸ້ນຕື່ມອີກເທື່ອໜຶ່ງກ່ອນ. ໃຫ້ມັນນັ້ນ ອັນນີ້ອ່ານບໍ່ໄດ້ ອັນນັ້ນພາສາໄທ ຄັນພາສາລາວກໍອ່ານໄດ້ຢູ່. ພາສາຈີນກໍໃຫ້ນ້ອງປາເຢັງອ່ານກໍໄດ້ ແຕ່ບໍ່ແມ່ນພາສາຈີນ ພາສາໄທເນາະ ມັນອ່ານໄດ້ໜ້ອຍໜຶ່ງ. ນ້ອງປາກໍອ່ານໄດ້ຢູ່ເນາະ. ແມ່ອ່ານໄດ້ບໍ່? ໄດ້ໜ້ອຍໜຶ່ງ. ອ່ານບໍ່ໄດ້. ພາສາລາວເດ້ ໄດ້ເນາະ. ພາສາລາວເດ້ ກໍໄດ້ທຳມະດາ. ອໍ ແມ່ນ້ອງປາຮຽນຮອດ ປໍຫຍັງ? ປໍ 3. ປໍ 3 ຫຼື ປໍ 3? ປໍ 3 ຕອນນັ້ນກໍສ່ຳກັບ ມໍ 3 ຕອນນີ້ເນາະ ມໍ 3 ມໍ 4 ເດ້. ອ່ານໄດ້ບໍ່ ສາວລີ? ສະບາຍດີສາວລີເດີ. ສາວລີຍັງບໍ່ທັກທາຍ FC ເທື່ອ. ກະມີແຕ່ອັນນັ້ນແຫຼະເນາະ. ຢາຢ່າຟ້າວກິນເທື່ອ. ຖ້າອ້າຍຖາມອ້າຍປຸ້ນກ່ອນເດີ. ມື້ນີ້ບ່າວນຶກກະມາສົ່ງຢາເນາະ ມາສົ່ງຢາທີ່ອ້າຍປຸ້ນເພິ່ນຝາກມາໃຫ້ແມ່ນ້ອງປາເຢັງເນາະ. ອ້າຍວ່າຊິອັນຝາກເຄ້ກນ້ອງລາເດ້. ມື້ນີ້ວັນເກີດນ້ອງລາແມ່ນບໍ່? ນ້ອງຮູ້ບໍ່? ຮູ້. ນ້ອງລາໄປປຸກແມ່ນ ມື້ກີ້ນີ້ເຫັນຈັບໂທລະສັບລົມຜູ້ບ່າວ ຟັງເພງຕິ. ບໍ່ໄດ້ຫຍອກຊື່ໆ ພີ່ນ້ອງເນາະ. ນ້ອງລານີ້ໄປຜູ້ດຽວນີ້ ຟັງນິທານເພິ່ນແຫຼະ. ໄປຜູ້ດຽວບໍ່ມື້ກີ້ນີ້? ຍ່າງໄປພຸ້ນເດ້. ບໍ່ໄດ້ເບິ່ງ ບໍ່ເຫັນ. ແລ້ວຜູ້ໃດເອົາອັນຕັກນ້ຳໃສ່ອັນຫຍັງເກາະ ກ່ອງອັນນັ້ນນະ ສິດຢາ ຜູ້ໃດຕັກນ້ຳເອົາຢູ່ຫັ້ນ? ບໍ່ຮູ້. ໂອ້ ເຂົາລັກນ້ຳນ້ອງປາເຢັງ. ບໍ່ເຫັນ. ນ້ອງປາຊິເຮັດຫຍັງບໍ່? ມ້ຽນເຄື່ອງ ໄປ ຊິມ້ຽນຊ່ວຍ. ໄດ້. ນັ່ງຢູ່ຊື່ໆ ກໍບໍ່ມີຫຍັງເວົ້າແລ້ວ. ເກັບມ້ຽນ. ຢາໂຕນີ້ອັນເຂົາທາຄໍຫຍັງ ຄໍເສບ. ອໍ ລອງເອົາຢາອັນທານ ທານອາດຈະບໍ່ເປັນຫຍັງດອກ ຄືຢາຄັນເສັ້ນທົ່ວໄປຫັ້ນນະ. ແຕ່ບໍ່ຮູ້ວ່າທາຕອນໃດຫັ້ນນະ. ຄືເກົ່າ ຕ້ອງຖາມກ່ອນ. ເຊົ້າເຢັນ ກ່ອນນອນ. ຮະ? ນີ້ ທາກ່ອນນອນ. ມັນບໍ່ຊຶມເລີຍ. ແມ່ນ. ອັນນີ້ຊື່ຫຍັງ? ນ້ອງປາ ແຕ່ລະຊະນິດ ຄ່ອຍໆ ແປກໍໄດ້ເດີ. ອ່ານກໍໄດ້. ນ້ອງປາອ່ານໄດ້ຢູ່ດອກ. ອ່ານໄດ້ເດ້. ແຕ່ເວລາ ເວລາຖ່າຍຄລິບຢູ່ນີ້ບໍ່ກ້າອ່ານເທື່ອ. ເອີ ຄືລັກອ່ານຢູ່ຫ້ອງນ້ຳ ຄືວ່າຈັ່ງໃດ ຄືແບບວ່າ ອ່ານພາສາໄທ ຄືແບບອອກສຽງພາສາລາວຊີ້ນະ. ບໍ່ເປັນຫຍັງ ກໍຄືຄົນຝຣັ່ງເວົ້າພາສາລາວຫັ້ນແຫຼະ ເວົ້າແບບຊື່ໆເລີຍ. ເອີ ມ້ຽນເຄື່ອງ ກໍບໍ່ມີອີ່ຫຍັງແລ້ວພີ່ນ້ອງເນາະ. ອັນນີ້ກໍມາສົ່ງຢາໃຫ້ນ້ອງປາເຢງເນາະ. ຕໍ່ໄປກໍຊິໄປຫຼິ້ນນຳນ້ອງອາປົງປາຍົງກ່ອນ. ຕໍ່ໄປກໍຊິໄປເປົ່າເຄັກໃຫ້ນ້ອງຫຼ້າ ແຕ່ຍັງບໍ່ທັນຮູ້ເທື່ອ ນ້ອງຫຼ້າຊິມາມືດຄ່ຳບໍ່ ຫຼືວ່າຈັ່ງໃດ ຍັງບໍ່ທັນຮູ້ເທື່ອ. ຍັງວ່າຢາກກິນເຄັກຢູ່ຕອນນີ້ ກໍເປັນເຄັກຂອງ FC ເພິ່ນຊື້ໃຫ້ນ້ອງຫຼ້າເນາະ. ໂປກາ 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 ກາ ໂປກາເນາະ ໂປກາເນາະ. ເອີ ສຳນຽງອ້າຍນຶກເວົ້າບໍ່ຜ່ານເທື່ອ ບໍ່ເຂົ້າໃຈເທື່ອ. ໂປກາເນາະ ກາ ກາ ເອີ ຈິກາ ຈິກາ ໂຍນຖິ້ມ. ຈິກາ ແຊບ ເຂົາເຈົ້າວ່າແຊບ. ຂອບໃຈອ້າຍປຸ້ນຫຼາຍໆເດີ ຝາກເຄື່ອງໄວ້ນ້ອງປາຫຼາຍແຮງ. ໂດຍ ຂອບໃຈເດີ. ໄປ ແມ່ນເຄື່ອງຊິໃສ່ຫັ້ນເນາະ ໄດ້ບໍ່ໄດ້ຕິ? ໄປ ຈັບອັນນີ້ໄປເງິນນ້ອງໄປຍັງກ່ອນ. ນ້ອງປາກິນເຂົ້າແລ້ວເນາະ? ກິນແລ້ວ. ກິນແລ້ວ? ໂດຍ. ກິນຫຍັງກັບເຂົ້າ? ຫຶ? ອັນນີ້ໄວ້ໃສນອນ? ໂອ້ ລືມແລ້ວ. ຮະ? ວ່າອີເອົານ້ຳຫວານໃຫ້ກິນເທື່ອ. ຮະ? ນ້ຳຫວານ? ເອີ. ອໍ ກິນນ້ຳຫວານນ້ອງປາເຢງກ່ອນ. ແມ່ນນ້ອງປາເຢງເຮັດຊິຫວາ? ແມ່ນ. ນ້ອງປານີ້ມີອັນ ຊັບສົມບັດຫຼາຍພີ່ນ້ອງເນາະ. ມໍລະດົກໂລກ ມໍລະດົກໂລກ ນ້ອງປາ. ນີ້ໆໆ ເອີ ອັນນີ້ກໍຢາເດີທຸກຄົນເດີ ນີ້ເດີ ຢາຂອງແມ່ນ້ອງປາເຢງເດີ ນີ້ເດີ. ໄມ້ໄຜ່ ໄມ້ຫົກ ໄມ້ເຫ່ຍ ໄມ້ຊ້າງ ກໍແມ່ນຢາໝົດ. ແມ່ນ້ອງປາຮູ້ອັນ ຮູ້ອັນຢາຫັ້ນນະ ເອີ ອີ່ຫຍັງເປັນຢາໝົດ. ຂະໜາດຂົນແມວຫັ້ນນະເນາະ ຂະໜາດຂົນແມວກໍຍັງເປັນຢາ ຄິດເບິ່ງດີໆ. ຢານີ້ ຕົ້ມກິນ ຢາ. ຢາ ແມ່ນ. ອັນນີ້ໄມ້ຫຍັງເກາະ? ໄມ້ຊ້າງຫຼືໄມ້ໄຜ່? ໄມ້ໄຜ່ບໍ່? ໄມ້ໄຜ່. ໄມ້ອັນນັ້ນຕິ? ແມ່ນ. ອໍ ໄມ້ໄຜ່ ໄມ້ໄຜ່ທອງເນາະ. ແມ່ນ. ທອງຄຳ. ຮະ? ເປີເຊັນຕິ? ໂອ້ ແຫຼະ ແມ່ບອກ ອັນຫຍັງເກາະ ອ້າຍບອກໃຫ້ແມ່ ອັນ ລອງເອົາມາຕົ້ມກິນເບິ່ງວ່າເປັນແນວໃດ ຊີ້ນະ. ຕົ້ມກິນ. ແມ່ນ. ເບິ່ງອັນມັນແກ້ວຂອງນ້ອງປາເຢງ. FC ເພິ່ນວ່າ ມັນແກ້ວໜ້າກິນວ່າຊັ້ນ ໜ້າກິນໜ້າທານວ່າຊັ້ນ. ກິນບໍ່ໄດ້ເດີທຸກຄົນເດີ ອັນນີ້ເດີ ກິນໄດ້ແຕ່ວ່າມັນຈາງແລ້ວ ມັນຈາງແລ້ວ ແມ່ນ ມັນແກ່ແລ້ວນະ. ຈາງແລ້ວ. ເອີ ມັນຈາງ ມັນບໍ່ຫວານແລ້ວ ມີແຕ່ຂຸດມາໃຫ້ໄກ່ກິນ ເປັດກິນ ໝູກິນ. ເອີ ຂົນແມວເດ້ ຂົນແມວນີ້ເຮັດແນວໃດກິນ? ອ້າວ ບໍ່ແມ່ນ ບໍ່ກິນ. ເອົາ ເຮັດເປັນຢາເລີຍນະ ເຮັດແນວໃດ? ໃສ່ຄືແບບນີ້ນະ. ຮະ? ໃສ່ຖົງນີ້ແລ້ວເກາະໄວ້ນີ້ນະ. ອ້າວ ແລ້ວມັນເຮັດແນວໃດ? ໜ້າທີ່ຂອງມັນນະ? ໜ້າທີ່ ໃສ່ໄວ້ຫັ້ນຊື່ໆ. ໃສ່ປ້ອງກັນຜີ. ເອີ ປ້ອງກັນຜີຊື່. ເອີ ຄິດວ່າເປັນຢາປົວຮ່າງກາຍເຮົາ ບໍ່ແມ່ນເນາະ? ຄິດວ່າເອົາມາຕົ້ມກິນຊິຫວາ? ບໍ່ແມ່ນຕົ້ມກິນ. ໜ້າຮັກ ໜ້າຮັກ ຕອນນັ້ນນະ. ເອີເນາະ ຄົນຫຼາຍ. ເບິ່ງແກງຫາງໄໝ ແກງກົ້ນນີ້ ແງກໆ ແງກໆ ເອີ ຄືແມງບົງນະ. ເອີ ເອົາຢູ່ນອກໄປ ສີຫຼັງອ່ະ. ເອີ ແຈ້ງເດ້. ຢູ່ ຮ້ານນ້ອງປາເຢງເນາະ. ແຕ່ລະຄົນຜູ້ຈົບຜູ້ງາມ. ເປັນນ້ອງສາວ. ນ້ອງສາວເບິດຫວາ? ໂດຍ. ຜູ້ໃດນ້ອງສາວ? ນ້ອງສາວເບິດແຫຼະ. ນ້ອງສາວເບິດ. ບໍ່ແມ່ນຫຼານເດີ? ບໍ່ ບໍ່ແມ່ນຫຼານ ນ້ອງສາວ. ນ້ອງສາວນະ. ແມ່ນ. ລູກຂອງແມ່ເນາະ. ລູກຂອງອັນນ້າສາວ. ນ້າສາວນະ. ແຕ່ວ່າເປັນແບບ ຄັນວ່າຊິເອີ້ນ ເຂົາເຈົ້າຈະເອີ້ນເອື້ອຍນະ. ເອີ ກິນ. ເນາະ ນີ້ກໍໄດ້ ເນາະ ນ້ຳຫວານ. ເນາະ ນ້ຳຫວານ. ກິນນ້ຳຫວານບໍ່? ມາ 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 ກິນ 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 ນ້ອງປາກິນກ່ອນ. ເອົາໄດ້ໃສ່ອະ. ເອົາກະຕົ້ນສີເນາະ. ສະບາຍດີສາວລີ. ສະບາຍດີ. ເອົາ ກິນເບິ່ງດູບັດນີ້ ກິນ. ນ້ອງປາກິນໄໝ? ແມ່ ຜູ້ສາວນ້ອຍບໍ່ກິນບໍ່? ຜູ້ສາວນ້ອຍກິນແລ້ວບໍ່ ມາກິນນະ? ຜູ້ສາວນ້ອຍບໍ່ກິນ ຈັກໜ້ອຍກ່ອນ ຢ່າໃຫ້ກິນ. ອ່ະ ລອງກິນເສສວນ ນ້ອງປາເຢັງ ເສສວນປອມ. ເສສວນ ເສສວນວ່າຊັ້ນ ຄິດແຕ່ເສສວນ ຢາກກິນເສສວນ ກໍເລີຍວ່າເສສວນຕະຫຼອດ. ນ້ຳຫວານ ແຊບ ອະລ່ອຍ. ແມ່ນ້ອງປາເຮັດບໍ່? ແມ່ນ ແມ່ນ້ອງປາເຮັດ ແຊບ. ແມ່ເຮັດ. ມາເດີພີ່ນ້ອງເດີ ກິນນ້ຳຫວານນຳກັນ. ແມ່ໄດ້ກິນອີ່ມແລ້ວບໍ່? ມາເດີ ມາກິນນ້ຳຫວານນຳກັນ. ແມ່ກິນອີ່ມແລ້ວບໍ່? ສາວລີກຳລັງອີ່ມແລ້ວ ກິນສອງບ່ວງ. ເອົາ ກິນ ກິນ. ກິນ ບັງຄັບໃຫ້ກິນ ກິນ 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 ຈັກໜ້ອຍກັນໄປ ນ້ອງປາເຢັງລຳຄານ FC ຊິລຳຄານ. ນ້ຳຊິຖ້ວມເຮືອນນ້ອງປາເຢັງແລ້ວ ເຫັນບໍ່? ບໍ່ມີກົບ ມີແຕ່ອຶ່ງ ປາສະຫຼາມ. ມີປາສະຫຼາມເດ້ ມີປາແຊລມອນ. ເອົາກິນ. ມາອັນນັ້ນ ດຽວບ່າວນຶກຂໍອະນຸຍາດກິນນ້ຳຫວານກ່ອນເດີພີ່ນ້ອງເດີ. ບໍ່ ແຕ່ວ່າໝາກຫຍັງເກາະ ໝາກກຳຊິຫວາ? ມັນ ເອີ ບໍ່ ໝາກກຳ ມັນກຳ. ແມ່ນຫຍັງເກາະ? ມັນກຳ ມັນກຳ ໝາກກຳ ໂອ້ຍ. ອັນໂຕນີ້ນະ. ແມ່ນ ມັນກຳ ມັນກຳເນາະ. ເອີ້ນມັນເກະຫຍັງເກາະ? ເຜືອກຕິ? ເອີ້ນເຜືອກ ເຜືອກ ບໍ່ແມ່ນເຜືອກນະ. ບໍ່ແມ່ນເຜືອກ. ມັນກຳ ມັນຢູ່ອັນ ມັນມີເຄືອຍາວໆຢູ່ໄຮ່ຫັ້ນຕິ? ແມ່ນ ເຂົາຂຸດເອົານະ. ມັນກຳ ມັນຊ່ອງ ມັນຊ່ອງອີ່ຫຍັງ. ໂອເຄ ດຽວບ່າວນຶກຂໍອະນຸຍາດກິນນ້ຳຫວານກ່ອນພີ່ນ້ອງເນາະ ກໍຊິປິດຄລິບໄວ້ສ່ຳນີ້ກ່ອນເນາະ. ຂອບໃຈຂອບຄຸນຜູ້ໃຫຍ່ໃຈດີເດີ ຂອບໃຈອ້າຍປຸ້ນຫຼາຍໆເດີ ຂໍໃຫ້ອ້າຍປຸ້ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງເດີ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຫາເງິນຫາຄຳກໍຂໍໃຫ້ລວຍໆປັງໆເດີ ຂໍໃຫ້ລ່ຳລວຍເງິນທອງເນາະ. ແລ້ວກໍຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບນ້ອງປາເຢັງຄົນງາມ ແຕ່ຕົ້ນຈົນຈົບເດີເນາະ. ເອົາ ສຳລັບຄລິບນີ້ກໍຂໍລາໄປກ່ອນ ບາຍບາຍ. ແມ່ບາຍບາຍເດ້ ເຮັດໜ້າເສົ້າຢູ່ ບາຍບາຍ. ແມ່ນ້ອງປາຍັງຂີ້ອາຍຢູ່ເນາະ ເຂີນໆຢູ່ພີ່ນ້ອງເນາະ.